ສະບາຍດີ ສະບາຍດີທ່ານຜູ້ຊົມເນາະ. ມື້ນີ້ກະອອກໄປໄຮ່ຄືເກົ່າພີ່ນ້ອງເນາະ ກັບລູກສາວຄົນກົກຄົນກາງ ແລະກະພັນລະເມຍເນາະ. ສາມຄົນສີ່ຄົນພ້ອມຂ້າພະເຈົ້າເນາະ. ອອກໄປໄຮ່ຄືເກົ່າພີ່ນ້ອງເນາະ ຫຼັງຈາກທີ່ຝົນຢຸດເນາະ. ຫວ່າງເຊົ້ານີ້ກະຍັງຕົກຢູ່ເນາະ ໃນເຂດບ້ານຂ້າພະເຈົ້າເນາະ. ຝົນຢຸດຕົກແລ້ວຈະໄປຕໍ່ພີ່ນ້ອງເນາະ ໄປເສຍຫຍ້າໄຮ່ພີ່ນ້ອງເນາະ. ໄປຄູ່ມື້ຄູ່ມື້ພີ່ນ້ອງເນາະ ແຕ່ວ່າບາງມື້ກໍບໍ່ໄດ້ຖືໂທລະສັບ ເພາະວ່າຝົນຕົກເນາະ. ຝາກເປັນກຳລັງຈິດກຳລັງໃຈແດ່ເດີພີ່ນ້ອງເດີເນາະ ຝາກກົດໄລກົດແຊໃຫ້ແດ່ເນາະ ທາງຊ່ອງຢູທູບເນາະ ໜຸ່ມຕາໂອຍພາຊົມເນາະພີ່ນ້ອງເນາະ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່ເນາະ. ສະບາຍດີທ່ານຜູ້ຊົມເນາະ ນີ້ກະ ຕອນນີ້ກະຄືຮອດສະຖານທີ່ບ່ອນໄຮ່ເນາະພີ່ນ້ອງເນາະ. ນີ້ແຫຼະ ໄປເສຍຫຍ້າເນາະພີ່ນ້ອງເນາະ ມື້ນີ້ເນາະ ກັບລູກສາວຄົນກາງ ແລະ ລູກສາວຄົນກົກເມຍເນາະ. ນີ້ກຳລັງຮອດໄຮ່ພີ່ນ້ອງເນາະ ໄປຊ່ວຍມັນເນາະພີ່ນ້ອງເນາະ ມື້ນີ້ ເພາະວ່າຝົນຕົກ ຕອນເຊົ້າຝົນຕົກເນາະ ເລີຍມາຮອດໄຮ່ຊ່ວຍພີ່ນ້ອງ. ຕອນນີ້ກະປະມານ 10 ໂມງ 11 ໂມງຍັງເນາະ ແຕ່ລະມື້ກະໄປແຕ່ເຊົ້າກວ່ານີ້ເນາະ ແຕ່ມື້ນີ້ຊ່ວຍ ຍ້ອນວ່າຝົນຕົກພີ່ນ້ອງເນາະ ຝົນຕົກແຮງຕອນເຊົ້ານີ້ເນາະ. ນີ້ ບ່ອນໄຮ່ກະຊິປະມານນີ້ພີ່ນ້ອງເນາະ ເຂົ້າໄຮ່ກະ ບໍ່ໄດ້ງາມເກີນໄປເນາະ ແລະກະບໍ່ໄດ້ຂີ້ຮ້າຍເກີນໄປເນາະ. ທຳມະດາ ທຳມະດາເບິດເນາະພີ່ນ້ອງເນາະ. ເສຍຫຍ້າພີ່ນ້ອງ. ເສຍຫຍ້າໄຮ່ເນາະ ຕາມວິຖີຊີວິດຊົນເຜົ່າພີ່ນ້ອງເນາະ ຕາມວິຖີຊີວິດຊາວໄຮ່ຊາວນາເນາະ. ຍາມນີ້ກະແມ່ນເສຍຫຍ້າເນາະ. ເສຍຫຍ້າລອບນີ້ກະຊິແມ່ນລອບທີສອງເນາະ. ລອບທີ່ແລ້ວກະລອບໜຶ່ງເນາະ ອັນນີ້ລອບທີສອງ. ລອບທີສອງນີ້ກະ ຫຍ້າກະທຳມະດາ ທຳມະດາພີ່ນ້ອງເນາະ ບໍ່ໄດ້ຮົກປານໃດເນາະ. ຖືວ່າຫຍ້າທຳມະດານີ້ກະຖືວ່າມີບຸນແລ້ວພີ່ນ້ອງເນາະ ສຳລັບຊາວໄຮ່ຊາວນາເນາະ ສຳລັບຄົນທີ່ເຮັດໄຮ່ເນາະ. ຄັນວ່າຫຍ້າບໍ່ຫຼາຍ ຫຍ້າບໍ່ຮົກ ຖືວ່າບຸນຫຼາຍເຕີບແລ້ວເນາະ. ບາງປີ ປີທີ່ຫຍ້າຫຼາຍ ກະຈົນເສຍບໍ່ແລ້ວ ບໍ່ລອດກະມີເນາະ. ແຕ່ວ່າຂ້າພະເຈົ້າປີນີ້ກະທຳມະດາພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງເດີເນາະ ທາງຊ່ອງຢູທູບ ໜຸ່ມໂຕ້ຍພາຊົມເນາະ. ຊິຖ່າຍທອດວິຖີຊີວິດຊົນເຜົ່າພີ່ນ້ອງເນາະ ເພື່ອໃຫ້ເດັກໃນເມືອງ ຖ້າຜູ້ໃດໄດ້ເຫັນ ກໍກົດໄລກົດແຊແດ່ເນາະ ໃຫ້ເຂົາເຈົ້າ ໃຫ້ເດັກໃນເມືອງເຂົາເຈົ້າຮູ້ຈັກການເຮັດການຫາເນາະ ຄືເດັກບ້ານນອກເນາະ. ເດັກໃນເມືອງຖ້າວ່າດຸໝັ່ນຄ້າຂາຍກໍໄດ້ດີກວ່າເດັກບ້ານນອກເນາະພີ່ນ້ອງເນາະ. ນີ້ເດັກບ້ານນອກຄືລູກຂ້າພະເຈົ້າ ກໍມາເສຍຫຍ້ານຳພໍ່ເນາະ ເພາະວ່າຊ່ວງນີ້ຍັງບໍ່ທັນໄດ້ເປີດຮຽນເນາະ. ທ້າຍເດືອນຕົວນີ້ກະຊິແມ່ນໄປໂຮງຮຽນແລ້ວເນາະ. ວິຖີຊີວິດຄົນບ້ານນອກເນາະ. ເອົາ ຝາກກົດໄລກົດແຊໃຫ້ແດ່.